ມຸມນັ່ງຫຼິ້ນພັກຜ່ອນ ສຳລັບຄົນທີ່ມັກບັນຍາກາດຊິວໆ. ຢູ່ທີ່ສີຫອມມີຮ້ານຄາເຟແອນບາຂະໜາດກະທັດຮັດ ບາລະສະໄຕວິນເທຈ ທີ່ເປີດເພງຄລາສສິກເບົາໆ ໃຫ້ທ່ານໄດ້ມາຈິບເຄື່ອງດື່ມແກ້ເມື່ອຍ ພ້ອມແນມເບິ່ງຜູ້ຄົນທີ່ຍ່າງກາຍໄປກາຍມາ. ການມາທ່ຽວສີຫອມແມ່ນການສ້າງຄວາມຊົງຈຳທີ່ດີ, ບໍ່ວ່າທ່ານຈະຢູ່ຄົນດຽວເພື່ອຊອກຫາມຸມທີ່ສະຫງົບ ຫຼືທ່ານຈະມາພ້ອມດ້ວຍຄູ່ຮັກເພື່ອມາດິນເນີໂຣແມນຕິກແບບລຽບງ່າຍ ຫຼືຈະມາແບບເປັນກຸ່ມໝູ່ເພື່ອນສະໜິດໃນຕອນຄ່ຳ, ສີຫອມແມ່ນມອບປະສົບການທີ່ດີ ທີ່ມີຄວາມແຕກຕ່າງ ແລະ ສ້າງຄວາມປະທັບໃຈຢ່າງແນ່ນອນ. ຄ່ຳຄືນນີ້ ຖະໜົນສີຫອມ ຄືຈຸດໝາຍປາຍທາງຂອງນັກທ່ອງທ່ຽວ ແລະ ຜູ້ຄົນຫຼາຍຄົນ, ບໍ່ວ່າຈະເປັນໄວລຸ້ນ, ໄວກາງຄົນ. ການທີ່ໄດ້ມາເລາະຊົມບັນຍາກາດສີຫອມ ຫຼືວ່າຊິມອາຫານແຊບໆ ແລະ ປ່ອຍໃຫ້ເວລາເດີນໄປຢ່າງຊ້າໆ ຄືສະເໜ່ທີ່ຢູ່ຕໍ່ໜ້າຂອງທ່ານ ທີ່ທ່ານສາມາດສຳຜັດໄດ້ຢູ່ທີ່ສີຫອມແຫ່ງນີ້, ນະຄອນຫຼວງວຽງຈັນ.